ສະຫວັດດີເຈົ້າ, ວັນນີ້ເຮົາກໍຈະມາຍ່າໄກ່ປີ້ງກັນນະເຈົ້າເນາະ. ອັນດັບແລກໃສ່ຈະໄຄ ຫອມຕຽມ ແລ້ວກໍຂະໝິ້ນລົງໄປນະເຈົ້າເນາະ. ຫຼັງຈາກນັ້ນກໍຕຳໃຫ້ເຂົ້າກັນຈົນລະອຽດນະເຈົ້າເນາະ. ຫຼັງຈາກນັ້ນກໍນຳມາໝັກກັບໄກ່ພ້ອມດ້ວຍຜົງປຸງລົດຕ່າງໆນະເຈົ້າ. ກໍຈະມີລົດດີ, ຜົງຊູລົດ, ຊີອິ້ວ, ຊອດ, ນ້ຳປານະເຈົ້າເນາະ, ນ້ຳຕານນະເຈົ້າເນາະ. ຫຼັງຈາກນັ້ນກໍໝັກໃຫ້ມັນເຂົ້າກັນນະເຈົ້າ. ຂະຫຍຳ ຂະຫຍຳໃຫ້ມັນເຂົ້າເຖິງເນື້ອໄກ່ເລີຍນະເຈົ້າເນາະ, ໃຫ້ມັນອອກສີຂອງຂະໝິ້ນ ອອກເປັນສີເຫຼືອງເລີຍນະເຈົ້າເນາະ. ນີ້ເຈົ້າ ສີມັນຈະໜ້າກິນແບບນີ້ນະເຈົ້າ. ຫຼັງຈາກນັ້ນກໍດັງໄຟນະເຈົ້າ, ດັງໄຟແລ້ວກໍເອົາໄກ່ຂຶ້ນຍ່າງເລີຍນະເຈົ້າເນາະ. ດູໆເຈົ້າ ດູໄກ່ເຮົາ. ໂອ້ ມັນກໍຈະມີເຄື່ອງໝັກເຕັມໄປໝົດເລີຍນະເຈົ້າເນາະ. ຫຼັງຈາກຍ່າງໄດ້ສັກພັກນະເຈົ້າ ມັນກໍຈະອອກມາເປັນແບບນີ້ເລີຍນະເຈົ້າເນາະ. ຫອມໂຊະຫອມສົ່ງເລີຍນະເຈົ້າ. ໂອ້ ເຮົາກໍຈະຍ່າງໃຫ້ມັນກຽມໆ ໄໝ້ໆ ໃຫ້ສັກໜ້ອຍໜຶ່ງນະເຈົ້າເນາະ, ເພື່ອຈະລີດນ້ຳມັນອອກນະເຈົ້າເນາະ. ເຮົາຈະໄດ້ກິນໄດ້ຢ່າງອະເຣັດອະຮ່ອຍນະເຈົ້າ. ນີ້ເຈົ້າ ດູໆໆ ໂອ້ ໜ້າກິນຂະໜາດ.